ສະບາຍດີພີ່ໆເພື່ອນໆຝັ່ງໄທ ແລະກະຝັ່ງລາວເດີຄັບ. ສຳລັບຄລິບນີ້ເນາະ ກະບ່າວເພັດຊິອອກມາເຕືອນເນາະ ເຕືອນໜຸ່ມໆຝັ່ງໄທ ຫຼືວ່າຄຸນປ້າຄຸນລຸງຝັ່ງໄທເນາະ ໜຸ່ມໃຫຍ່ໜຸ່ມນ້ອຍ ທີ່ວ່າມັກສາວຝັ່ງລາວເນາະ. ເລື່ອງລາວຂອງຄົນຄົນນີ້ເນາະ ກະຄືເປັນຄຸນຕາບຸນທຳ ຄົນເກີດຈັງຫວັດກຳແພງເພັດເນາະ ທີ່ວ່າໄດ້ຄຸຍກັບສາວຝັ່ງລາວ ແລະແບບວ່າຄຸຍເປັນຊູ້ເປັນແຟນກັນນີ້ດາ ເປັນຄົນຮັກມັກອັນນີ້ກັນເນາະ ແລ້ວໄດ້ນັດເຈີກັນ ກ່ອນຊິນັດເຈີນີ້ກະໄດ້ໂອນເງິນໃຫ້ຜູ້ສາວຝັ່ງລາວນີ້ຫຼາຍໆເທື່ອເນາະ ບໍ່ວ່າຊິເປັນໜ້ອຍຫຼືຫຼາຍ ເປັນເທື່ອລະພັນ ເປັນເທື່ອລະໝື່ນ ກະເຄີຍໂອນເນາະ. ແລ້ວບໍ່ຮູ້ວ່າຜູ້ສາວຄົນນັ້ນເປັນຄໍເຊັນເຕີເນາະ ເປັນຄໍເຊັນເຕີຝັ່ງລາວ ຍ້ອນວ່າເຈົ້າຂອງນີ້ຄຸຍກັນທາງເຟສ ຄຸຍກັນຮູ້ອົກຮູ້ໃຈກັນວ່າຊັ້ນຊະ ເລີຍຊິໄດ້ນັດເຈີກັນຢູ່ຝັ່ງລາວ. ບັດນີ້ຫັ້ນຜູ້ສາວຫັ້ນຢູ່ທາງຫຼວງນ້ຳທາເນາະ ກະເລີຍຈອງລົດທົວຕັ້ງແຕ່ຝັ່ງໄທໄປຫາຝັ່ງລາວ ນັ່ງລົດທົວເພື່ອຊິໄປພົບໄປເຈີກັນເນາະ ກັບສາວຝັ່ງລາວນີ້. ພໍແຕ່ໄປຮອດຄິວລົດຝັ່ງລາວແລ້ວ ພັດວ່າຜູ້ສາວນັ້ນບລັອກເຟສບລັອກຫຍັງໜີໄປເບິດເນາະ ຍ້ອນວ່າບໍ່ຮູ້ວ່າຜູ້ສາວທີ່ລົມຢູ່ຫັ້ນເປັນຄໍເຊັນເຕີຫຼືບໍ່ເນາະ ກະເລີຍຕິດຕໍ່ບໍ່ໄດ້ ໂດນເທກາງຄັນເນາະ ເຮັດໃຫ້ຄຸນລຸງຄົນນີ້ນີ້ ອາຍຸ 57 ປີ ຊື່ວ່າຄຸນຕາບຸນທຳເນາະ ເປັນຄົນກຳແພງເພັດນີ້ ບໍ່ມີທີ່ໄປທີ່ມາ ຢືນງົງໆ ຢືນແບບວັງເວງຢູ່ຄິວລົດເນາະ ຄິວລົດຫຼວງນ້ຳທາ ກະຍ້ອນວ່າເຄາະຊ້ຳກຳຊ້ອນອີກ ມາຖືກໂຈນ ມາຖືກຂະໂມຍຢູ່ຄິວລົດນັ້ນ ໂຈນກະມາຖືກ ມາລັກຖືກຄົນແທ້ໆເນາະ ມາຂະໂມຍຖືກຄົນແທ້ໆ. ເງິນທີ່ວ່າເອົາມາຈາກຝັ່ງໄທ ເງິນຄ່າເດີນທາງ ຄ່າຫຍັງແດ່ ເພື່ອຊິມາຫາຄົນຮັກຂອງລາວ ຫຼືວ່າມາຫາຜູ້ສາວທີ່ວ່າຕົວະລາວນີ້ເນາະ ເງິນຕັ້ງ 20,000 ບາດ ໂທລະສັບອີກເຄື່ອງໜຶ່ງ ມາຖືກໂຈນ ຖືກຂະໂມຍລັກໄປອີກ. ໂອ້ຍ ເຄາະຊ້ຳກຳຊ້ອນເຂົາວ່າ ກະພໍດີວ່າເບິດທັງເງິນ ເບິດທັງໂທລະສັບ ບາດນີ້ບໍ່ຮູ້ຊິໄປໃສ ເຮັດໃຫ້ລາວນັ້ນບໍ່ມີທີ່ເພິ່ງ ຊິຕິດຕໍ່ຍາດທາງຝັ່ງໄທກະບໍ່ໄດ້ ຕິດຕໍ່ເພື່ອນຝູງຢູ່ຝັ່ງໄທກະເຮັດຈັ່ງໃດກະຕິດຕໍ່ບໍ່ໄດ້ເນາະ ກະເລີຍໄດ້ນອນຢູ່ຄິວລົດນັ້ນສອງມື້ ໂອ້ຍ ສອງຄືນ ສອງມື້ສອງຄືນ ຈົນວ່າມີຜູ້ໃຈບຸນຄົນໜຶ່ງເນາະ ແລະມາຊ່ອຍ ພົນລະເມືອງດີວ່າຊັ້ນຊະ ຊື່ວ່າ ນ້ອຍ ພັນທະວົງເນາະ ເປັນລຸ້ນແມ່ແລ້ວນະເນາະ ຊື່ວ່າເຈ້ນ້ອຍ ພັນທະວົງຊະ ລາວແລະເອົາເງິນມອບໃຫ້ຄຸນຕາຄົນນີ້ນີ້ ເພື່ອຈະນັ່ງລົດໄປວຽງຈັນຕໍ່ ແລ້ວໃຫ້ຕໍ່ລົດຂ້າມໄປໜອງຄາຍ ເພື່ອທີ່ຊິກັບບ້ານເຈົ້າຂອງເອງນະ ລາວໃຫ້ເງິນຄ່າລົດໃຫ້ຫຍັງແດ່ ກະຖືວ່າເປັນຄົນໃຈບຸນຄົນໜຶ່ງເນາະ. ກະຊິເຕືອນໄພພີ່ໆເພື່ອນໆຝັ່ງໄທເດີ ຢ່າຊິເຊື່ອຄົນງ່າຍເດີ ເພາະວ່າຊຸມື້ນີ້ມັນມີພວກສະແກມເມີຫຼາຍ ຫຼືວ່າພວກຄໍເຊັນເຕີຫຼາຍເນາະ ບໍ່ວ່າຊິເປັນຝັ່ງໄທ ແລະກະຝັ່ງລາວຄືກັນເນາະ.